າຍດີ. ຖືວ່າເອື້ອຍອຸທິດມີແຂກສຳຄັນເລີຍ ຊຶ່ງວ່າເພິ່ນກໍເປັນທັງຄອບຄົວຂອງຈາກົວ ແລະກໍຍັງມາເປັນຄອບຄົວຂອງແລນໂລເວີ ຖືວ່າຄົບເຊັດເລີຍ. ເຈົ້າ ສະບາຍດີ. ຊື່ວັນປະເສີດ ສີຫານາດ. ສ່ວນຫຼາຍການເດີນທາງຂອງນ້ອງນີ້ ໃຊ້ຢູ່ແຕ່ປະເທດລາວເຮົາບໍ່ ຫຼືວ່າອອກນອກປະເທດນີ້ ໄກສຸດນີ້ໄປປະເທດໃດແດ່ເຈົ້າ? ໄປເກືອບໝົດທຸກແຂວງແຫຼະ ເພາະວ່າໄດ້ໄປເບິ່ງວຽກຢູ່ຂອນແກ່ນແດ່ ທ່ຽວຂອນແກ່ນຕະຫຼອດ ເມືອງເລີຍນຳ ວຽກຕ່າງແຂວງຢູ່ລາວກໍທ່ຽວທາງໄທ ໄປທ່ຽວໄກສຸດທີ່ເອົາລົດຄັນນີ້ໄປກໍລະຍອງ. ໂຕເດີນທາງເໜືອໃຕ້ກໍໄປໝົດ ເໜືອບໍ່ແກ້ວ ໄຊຍະ ໃຕ້ກໍສະຫວັນ ປາກເຊ ທ່າແຂກຫຍັງກໍໄດ້ໄປ. ຖືວ່າການໃຊ້ແບບເຊຟປະຢັດນ້ຳມັນນີ້ເປັນຈັ່ງໃດ? ສຳລັບຕົວຈິງທີ່ວ່າເຮົາໃຊ້ຈັກ 3000 ເປັນຈັ່ງໃດຕາມຄວາມຮູ້ສຶກຂອງນ້ອງ? ກໍປະຢັດພໍສົມຄວນເນາະ ໂດຍສະເພາະເວົ້າເລື່ອງແຮງຂອງມັນ ໂຕທີ່ປະທັບໃຈທີ່ສຸດທີ່ຕ່າງຈາກຍີ່ຫໍ້ອື່ນເນາະ ທີ່ລອງມາໝົດລະ ໂຕນີ້ນິ້ມກ່ອນ ນິ້ມກ່ອນຫຼາຍ. ທຽບມັນໃສ່ລຸ້ນກ່ອນໜ້ານີ້ນະ ແລນໂລເວີກ່ອນໜ້ານີ້ນະ ນິ້ມກ່ອນໂຕເກົ່າໄປອີກ ຂະໜາດໂຕເກົ່າກໍຍັງນິ້ມແລ້ວ. ນີ້ກໍຄືທ່ານລູກຄ້າເພິ່ນໄດ້ແຊການໃຊ້ງານຕົວຈິງເລີຍ ທີ່ວ່າເພິ່ນເປັນລູກຄ້າທີ່ວ່າໃຊ້ຈາກົວ XF ແລ້ວເພິ່ນກໍມາໃຊ້ຈາກົວໄອເພດລົດໄຟຟ້າ 100% ແລ້ວຄັນທີສາມທີ່ວ່າເພິ່ນໃຊ້ຄອບຄົວຂອງພວກເຮົາກໍຄືແລນໂລເວີ ແລນໂລເວີລາວເຮົາກໍຮູ້ສຶກດີໃຈທີ່ວ່າທາງນ້ອງຍັງໃຫ້ໂອກາດພວກເຮົາໄດ້ຮັບໃຊ້ຕະຫຼອດມາເນາະ. ກໍຂໍຂອບໃຈນ້ອງກີຕາຫຼາຍໆເນາະ ທີ່ວ່າມື້ນີ້ມາແຊປະສົບການການໃຊ້ງານ. ຄັ້ງໜ້າແນ່ນອນເຮົາຈະໄປທ່ຽວທີ່ທາງປະເທດລາວເຮົາ. ຂໍຂອບໃຈນ້ອງກີຕາຫຼາຍໆ.